ສະບາຍດີທຸກໆຄົນ, ມື້ນີ້ໄວ້ຊິມາພາທຸກໆຄົນມາເບິ່ງວິທີການອັບໂຫຼດຄລິບວິດີໂອລົງຢູທູບເນາະ. ກ່ອນອື່ນໝົດເຮົາກໍເຂົ້າມາທີ່ກູໂກີ້ໂຄຣມເນາະ, ຫຼັງຈາກນັ້ນເຮົາມາເຂົ້າພິມວ່າ youtube.com ເນາະ ແລະຄລິກເສີດເລີຍ. ຫຼັງຈາກທີ່ເຮົາຄລິກໝ່ອງຮູບເຮົາຂຶ້ນມາແລ້ວເນາະ, ມັນຈະຂຶ້ນມາແບບນີ້ເນາະ, ຂຶ້ນມາແບບນີ້ ເຮົາຄລິກເຂົ້າໄປນີ້ເລີຍ ປຸ່ມນີ້ ສະຕູດິໂອຜູ້ສ້າງເນາະ ຄຣີເອເຕີສະຕູດິໂອເນາະ. ຫຼັງຈາກເຮົາຄລິກເຂົ້າມານີ້ແລ້ວ ເຮົາມາຄລິກໂຕມັນເປັນລູກສອນຊີ້ຂຶ້ນ, ໂຕມັນເປັນລູກສອນຊີ້ຂຶ້ນຢູ່ນີ້ເນາະ ເບື້ອງຂວາມື, ຄລິກເຂົ້າໄປເລີຍ. ຫຼັງຈາກເຮົາຄລິກເຂົ້າມາຮອດໜ້ານີ້ແລ້ວເນາະ, ເຮົາກໍມາຄລິກເຂົ້າໂຕທີ່ວ່າເລືອກໄຟລ໌ທີ່ຈະອັບໂຫຼດເນາະ, ຄລິກເລືອກໄຟລ໌ເລີຍ. ແລະ ຫຼັງຈາກເຮົາຄລິກມາ ມັນຊິມີໃຫ້ເລືອກຢູ່ໃນແກລາຣີເນາະ, ເຮົາເຂົ້າມາເລືອກຢູ່ແກລາຣີ, ເຂົ້າມາເລືອກເອົາວິດີໂອທີ່ເຮົາຕັດຕໍ່ແລ້ວແລ້ວເນາະ, ຄືໄວ້ນີ້ຕັດຕໍ່ແລ້ວແລ້ວ. ເຮົາຄລິກອັບໂຫຼດແລ້ວເນາະຕອນນີ້. ແລະ ເຮົາຊິມາໃສ່ຊື່ຫົວຂໍ້ຂອງຄລິບເຮົາເນາະ. ສຳລັບຊື່ແມ່ນໄວ້ໄດ້ກຽມແລ້ວເນາະ, ກໍມີແຕ່ຊິໃສ່ເລີຍ. ຄືແນະນຳ how to ວິທີສ້າງເພຈເຟສບຸກ ຂຽນໃສ່ໂລດແຫຼະ ເຟສ AECK ຖືກໄໝເນຍ ເຟສບຸກ. ໄວ້ຊິມາໃສ່ພາສາລາວນຳເນາະ, ເພາະວ່າຄົນສ່ວນຫຼາຍເວລາເສີດເບິ່ງຄລິບອີ່ຫຍັງກໍຕາມ ຄົນລາວເຮົາມັກເສີດເປັນພາສາໄທ ເພາະວ່າພາສາລາວມັນຊິບໍ່ມີ. ແນະນຳ ຊື່ນີ້ມັນຍາວຫຼາຍກໍບໍ່ໄດ້ ຊິຂຽນສັ້ນໆວ່າ ສອນ ບໍ່ ເອົາແນະນຳຊະ ແນະນຳວິທີສ້າງເພຈເຟສບຸກງ່າຍໆເນາະ. ມາເບິ່ງໂຕນີ້ແມ່ນຄຳອະທິບາຍ, ສຳລັບໂຕນີ້ເຮົາຢາກຂຽນ ຫຼື ບໍ່ຢາກຂຽນກໍໄດ້. ໂຕນີ້ແທັກ ເຮົາສາມາດໃສ່ແທັກໄດ້ how to ເຮົາມາຄລິກກຳນົດພາບຂະໜາດຫຍໍ້ເນາະ, ແລ້ວເຮົາມາເຂົ້າແກລາຣີຂອງເຮົາ, ແລ້ວເຮົາມາເລືອກໜ້າປົກທີ່ເຮົາເຮັດ ທີ່ເຮົາກຽມໄວ້ແລ້ວເນາະ ນີ້. ຫຼັງຈາກນັ້ນເຮົາກໍມາຄລິກຢູ່ນີ້ເລີຍ ເຜີຍແຜ່ ເຜີຍແຜ່ ນີ້ເນາະ. ແລະ ສຳລັບຄລິບນີ້ກໍແມ່ນໄດ້ຖືກອັບໂຫຼດລົງໄປແລ້ວເນາະ. ສຳລັບຄລິບໂຕນີ້ ຖ້າວ່າຄລິບໂຕນີ້ເປັນປະໂຫຍດເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງ ເພື່ອເປັນກຳລັງໃຈໃຫ້ໄວ້ອັດຄລິບຕໍ່ໆໄປແດ່ເດີ. ສຳລັບມື້ນີ້ຂໍຂອບໃຈຫຼາຍໆ ບາຍບາຍ.